ໄປນັ້ນ. ເປັນຈັ່ງໃດພໍ່ໃຫຍ່? ຂ້ອຍບອກ ຂ້ອຍສອນວ່າ ຍິງເປັນຈັ່ງຊັ້ນຈັ່ງຊັ້ນ ບໍ່ໃຫ້ເອົາ ມັນບໍ່ຖືກລັກສະນະຂອງເຮົາຫັ້ນນະ. ມັນຜິດເພິ່ນແລ້ວບັດນີ້ ເພິ່ນຜູ້ພັງອັນຄລິບຂ້ອຍນັ້ນ. ອ້າວ ບໍ່ແມ່ນຂ້ອຍນຶກແນ່ວ່າຜູ້ນັ້ນເປັນຈັ່ງຊັ້ນ ຜູ້ນີ້ເປັນຈັ່ງຊີ້ໄດ໋. ຂ້ອຍບອກລູກບອກຫຼານ ຜູ້ທີ່ເອົາເປັນເຮືອນເປັນຊານ ຄືຂ້ອຍແລ້ວ ເອົາມາລະຮ້ອຍເມຍພັນເມຍ ແລ້ວກໍບໍ່ເປັນເຮືອນເປັນຊານ. ຈັກມັນເປັນຫຍັງ ຂ້ອຍກໍວ່າໄປຖຽງ ມັນບໍ່ຖືກສາຍແນນ ເປັນນຳອັນນັ້ນອັນນີ້ ຂ້ອຍກໍໄປປະແຫຼະດຽວນີ້. ຈັ່ງຊີ້ນະ ຄືກັບຜູ້ສາວນີ້ຢູ່ອັນບ້ານນີ້ແລ້ວ ຂ້ອຍເຫັນແລ້ວ ເຈົ້າໄປລົງຄລິບກັບຜູ້ສາວ ອັນສາວນາງມານີ້ເດ້ ເບິ່ງເອົາກັນນະ. ຂ້ອຍຟັງເບິ່ງກ່ອນວ່າ ຟັງກໍຟັງ ກໍບໍ່ແມ່ນຊິມີແຕ່ເຈົ້າຜູ້ດຽວ ເລື່ອງຜູ້ສາວ ເຈົ້າບໍ່ມັກ ຂ້ອຍກໍຫາຜູ້ໃໝ່. ບໍ່ມີບັນຫາໄດ໋ ບໍ່ແຫຼະ. ຂໍແຕ່ມັນມີໃນຖົງນີ້ ເຫັນບໍ່ ອີຕານະ ມາແຕ່ອາເມລິກາ ເອົາອາຍຸ 17 18 ເລືອກເອົາ ສາມສີ່ຄົນຊ້ອນເຂົ້າມາ ຢາກໄດ້ເງິນນັ້ນ. ຊິຕາຍທຸກຜູ້ຊ່າງ ຄັນມີເງິນໃນຖົງແລ້ວມັນບໍ່ຍາກ. ເຂົາພັດບໍ່ຢາກໄດ້ຄົນ ໄປເອົາມາລ້ຽງເອົາກໍໄດ້ ເລື່ອງເມຍນັ້ນ. ບໍ່ວ່າແຕ່ວ່າຊິເອົາໃຫຍ່ນັ້ນ ເອົາມາ ເອົາອາຍຸ 14 15 ປີນີ້ ເອົາມາລ້ຽງເອົາ ມັນໃຫຍ່ພໍເປັນເມຍຈັ່ງເອົາ ກໍຍັງໄດ້ ຄັນມີເງິນ. ອັນນີ້ເວົ້າພື້ນ ເນາະພໍ່ໃຫຍ່. ຄົນນີ້ເວົ້າແລ້ວນີ້ ຢາກໄດ້ແຕ່ເງິນເນາະ. ເອົ້າ ຂະໜາດມີເງິນໄປແຕ່ງເຂົາຍັງບໍ່ຢູ່ນຳ. ເອົ້າ ໂອ້ຍ ຂະໜາດເງິນບັກຫຼາຍໆນີ້ນະພໍ່ໃຫຍ່. ເຂົາກໍຍັງເວົ້າຢູ່ເດ້ ໄປກິນເຫຼົ້າກິນຢາແມ່ນບໍ່? ຢູ່ນຳຜູ້ສາວຂາຍເຫຼົ້າ ຢູ່ໃນອັນວົງເຫຼົ້ານີ້ ມີເງິນເຕັມຖົງ ອ້າຍ ອ້າຍ ຫຍັບເຂົ້າມາ ດົມແກ້ມກໍໄດ້. ບັດເບິດເງິນແລ້ວຫຍັບອອກແດ່ພໍ່ໃຫຍ່. ເຂົາຮ້ອງພໍ່ໃຫຍ່ເດ້ບັດນີ້ໄດ໋. ຫັ້ນເຫັນບໍ່ລະ? ຕອນມີເງິນເພິ່ນເອີ້ນອ້າຍເນາະພໍ່ໃຫຍ່. ໂອ້ຍ ເງິນນັ້ນຖິ້ມໃສ່ຫຍ້າ ຫຍ້າຕາຍໄດ໋. ຖິ້ມໃສ່ຄວາຍ ຄວາຍລົ້ມເພິ່ນວ່າ. ບໍ່ໄດ້ຄ່າຫຍັງ. ຄືບໍ່ຄວາຍນີ້ບໍ່ຢາກຂາຍເດ້ວ່າຊັ້ນ ໃຫ້ຖົມ ເຫັນບໍ່ນີ້ ເວົ້າຫຍັງລາວມາແຕ່ອາເມລິກາເນາະ. ແມ່ນນະພໍ່ໃຫຍ່. ບໍ່ວ່າແຕ່ແມ່ຍິງນັ້ນ ພໍ່ກໍເອົາໂລດລູກເອີຍ ຄົງຢາກໄດ້ເງິນລາວນະ. ເຂົາຈັ່ງວ່າຫຼາຍຄົນກໍຫຼາຍເວົ້າໄດ້ກັບລາວນີ້ ຄັນຖ້າວ່າລາວເບິດເງິນລາວຊິເຮັດໃດ. ໂຢ ຈັກແຫຼະ ກໍຍັງບໍ່ຮູ້ໄດ໋ ຄືຂ້ອຍແຫຼະນີ້ ມັນເບິດໄປຫຼາຍແລ້ວ ກໍມັນຍັງມີຢູ່ເງິນນັ້ນ ພໍຊິໄດ້ແຕ່ງເມຍນັ້ນເນາະ ເບິດຫຼາຍຮ້ອຍລ້ານແລ້ວຂ້ອຍ ແຕ່ເບິດສ່ວນເບິດໄປນັ້ນ ຜູ້ 100 ລ້ານກໍມີ ຜູ້ 5 6 ໝື່ນ 7 8 ໝື່ນບາດກໍມີ ແຕ່ແຕ່ງໄປນີ້ ເອົາມາແລ້ວກໍໄປ ເອົາມາແລ້ວກໍໄປ. ຂ້ອຍມາເບິ່ງແລ້ວບາດນີ້ ຂ້ອຍບໍ່ເອົາບາດນີ້ ແລ້ວຂ້ອຍເວົ້າອີນາຍນີ້ ລູກຫ້າຄົນ ບໍ່ແມ່ນນ້ອຍໃດ໋. ປາດໂທ້ ລູກນັ້ນ ດຽວນີ້ນະ ຢູ່ໃນອັນ ຢູ່ບວດນະຜູ້ໜຶ່ງ ແລະ ສາມຄົນຢູ່ນຳລາວນີ້ ລູກລາວຢູ່ໃນນີ້ ລາວສົ່ງມາ ຂ້ອຍວ່າ ຂ້ອຍຢາກຂຶ້ນໄປເອົາເຈົ້າວ່າ ເວົ້າກັນນະ. ແລ້ວອ້າຍນ້ອງເພິ່ນວ່າ ມື້ສາມຄ່ຳຈັ່ງຂຶ້ນມາ ບັດນີ້ມື້ສາມຄ່ຳບັດພັງຊະກ່ອນ ພັງລະຢ່າຂ້ອຍນະ ຂ້ອຍບໍ່ໄປແລ້ວ. ແຕ່ໃຫ້ຄ່າລົດນີ້ກໍຫຼາຍລ້ານເຕີບແລ້ວ ບັດນີ້ຄ່າດອງເພິ່ນອີກ ບັດຄ່າບ້ານອີກ ຄ່າ ໂອ້ຍ ຫຼາຍ ອັນນັ້ນໄດ໋ ຫາເຈົ້າມີລູກມີເມຍແລ້ວ ເອົາຂ້ອຍເມືອຂ້າເມືອຕີ ມີເມຍແລ້ວໄປແຕ່ງມາຫຍັງຮອດ 20 30 ລ້ານ ເອົາມາພຽງ ເອົາເງິນ 20 30 ລ້ານມາຊື້ສູ່ເມຍກິນຢູ່ນຳກັນນີ້ ມັນບໍ່ດີບໍ່ ບໍ່ແລ. ໂຢ ບັດຈະໄປເອົາພຽງອີກໃໝ່ອີກ ມັນວ່າມັນບໍ່ມັກລະຍະ ຖາມອາຍຸອີກ ອາຍຸເຈົ້າຫຼາຍປານໃດແລ້ວ ເອົ້າ ຫຼາຍໜ້ອຍເຈົ້າຊິມີບັນຫາຫຍັງ ຂ້ອຍກຸ້ມເຈົ້າແລ້ວ ພໍແລ້ວ ເຫັນບໍ່ເຈົ້າ ອີຕານ 69 ປີແມ່ນບໍ່? ເຂົາບໍ່ໄດ້ຕີລາວ ຄົງມີເງິນຢູ່ໃນຖົງລາວແຫຼະ ບໍ່ໄດ້ຊົນ ມາໂລດ ອາຍຸ 17 18 ກໍເອົາ ເອົາແລ້ວກໍ ເຫັນບໍ່ນະ 19 ມື້ 18 ມື້ ເອົາກັນໄປນະ. ເຂົາເອົາແຕ່ເງິນນະ. ບໍ່ແມ່ນບໍ່ມີຜູ້ມັກໃດ໋ ຂ້ອຍກໍມີຢູ່ໃດ໋ ຜູ້ຢາກໄດ້ຂ້ອຍ ຢູ່ບ້ານໃກ້ໆຄຽງໆນີ້ກໍມີຢູ່ ຜູ້ຊິເອົາຂ້ອຍນະ ແມ່ຮ້າງລູກໜຶ່ງສອງລູກນີ້. ແຕ່ວ່າ ເວົ້າຊື່ໆໃດ໋ ແຕ່ວ່າບໍ່ມັກ ບ້ານຫ້ວຍເມົານີ້ກໍມີນີ້ ອັນຜູ້ຢາກໄດ້ ບໍ່ມັກບໍ່ພໍ່ໃຫຍ່ ແມ່ຮ້າງລູກໜຶ່ງສອງລູກນະ. ຫາກບໍ່ມັກເນາະພໍ່ໃຫຍ່ເນາະ ແນວນັ້ນບໍ່? ມັນບໍ່ແມ່ນບໍ່ມັກດອກ ຂ້ອຍກໍຟັງໄປນີ້ແຫຼະ ບ້ານຫ້ວຍເມົານີ້ບໍ່ໄດ້ແຕ່ງແພງໃດ໋ ກັບບ້ານຂ້ອຍນີ້ ຂອງເວົ້າກັນ ໜຶ່ງບ້ານຫ້ວຍເມົານີ້ ສອງບ້ານກຸດແຂ ສາມນາກະຊອກ ສີ່ຫົວຄຳ ຫ້າດົງນ້ອຍນີ້ ຄັນເອົາເມືອເຮືອນ 18 ລ້ານ. ສະເໝີພາບແລ້ວບໍ່ພໍ່ໃຫຍ່? ຮະ? ສະເໝີພາບແລ້ວບໍ່? ສະເໝີພາບກັນ ລູກເຈົ້າເອົາລູກຂ້ອຍກໍຄືກັນ ຫຼານເຈົ້າເອົາຫຼານຂ້ອຍຄືກັນ ຄັນຊູນີ້ 12 ລ້ານ ບ້ານຂ້ອຍບ້ານຫ້ວຍເມົາໃດ໋ ຄັນຊູແລ້ວ 12 ລ້ານ ທອດ 6 ລ້ານ ຄຳບາດໜຶ່ງທອດ 2 ສະຫຼຶງ ແຕ່ລະຄົນແມ່ນອັນນັ້ນເບິດ 18 ລ້ານແມ່ນບໍ່? 18 ລ້ານນີ້ກໍທອດ 10 ລ້ານນີ້ ຍັງຂາດ 8 ລ້ານ ງົວສອງໂຕ ຄຳບາດໜຶ່ງທອດ 2 ສະຫຼຶງ ງົວໂຕໜຶ່ງ ເອົາມາໂລດເຮືອນນັ້ນ ໂອ້ ຍາກຫຍັງບ້ານຫ້ວຍເມົານີ້ ມັກໃຜແລ້ວກໍຕົກລົງກັນແລ້ວກໍ ເຂົາລົງບັນທຶກແລ້ວແລ້ວ ຂອງເວົ້າສັນຍາກັນເລີຍ ຖືກລູກເຈົ້າຫຼານຂ້ອຍເອົາກັນກໍຢ່າ ນີ້ເດ້ ອັນນີ້ລະ ຂ້ອຍກໍຄືວ່າລະຢ່າ ຟັງໄປນີ້ແຫຼະ ບໍ່ມີຜູ້ມັກຜູ້ເອົາ ຂ້ອຍກໍຢູ່ ຂ້ອຍມາ ຂ້ອຍເອົາມານີ້ນັ້ນ ຂ້ອຍກຸ້ມໄດ໋ ຂ້ອຍຈັ່ງເອົາມາໄດ້. ຄັນບໍ່ກຸ້ມເຂົາເອົາມາບໍ່ໄດ້ໄດ໋. ບໍ່ແມ່ນວ່າບໍ່ກຸ້ມເຂົາໃດ໋ ກຸ້ມເຂົາໃດ໋ ລູກເມຍນີ້. ມັນບໍ່ແມ່ນວ່າບໍ່ກຸ້ມເຂົາໃດ໋ ເລື່ອງເອົາເຂົາມານີ້ ເອົາໃຜຄືກັນ. ເຈົ້າຊິເວົ້າ 100 ລ້ານ 200 ລ້ານນັ້ນ ຢາກໄດ້ເງິນນັ້ນນະ ບໍ່ແມ່ນຢາກໄດ້ຄົນ. ແມ່ນແລ້ວ. ຄັນຄົນວ່າກົງໃຈກັນແລ້ວແມ່ນບໍ່ ເທົ່າໃດກໍ ເຂົາຮັບລ້ຽງໂຕ ຮັບເບິ່ງຮັບແຍງໂຕພໍແຮງແລ້ວ ຫຍັງກໍດີ ກໍໄປຢູ່ນຳເຂົາ. ບໍ່ແມ່ນວ່າອັນນັ້ນ ເຂົາເອົາຊື່ໆ ກໍມີປົວແປງຮີດຄອງສອງປະການບ້ານເມືອງຢູ່. ເທົ່າໃດກໍວ່າກັນ ເຮັດກັນແນວໃດກໍດີ. ອັນນີ້ເພິ່ນວ່າເອົາແນວນັ້ນ ທີ່ນັ້ນພຽງ ເຫັນບໍ່? ຂ້ອຍຢາກໄດ້ຊາວນາງແມ່ນບໍ່? ຊາວນາງຕົ້ມຮອດໄກ່. ບ່າວພອນແມ່ນບໍ່? ແລ້ວກໍບ່າວນ້ອມແມ່ນບໍ່? ມາຊາວນາງແມ່ນບໍ່? ຊ້ອນລົດເອົາຊາວນາງມາ ສາມຄົນບໍ່ພໍ່ໃຫຍ່ມານະ? ສາມຄົນມາ ຕົ້ມໄກ່ມານີ້ ບໍ່ແມ່ນວ່າຂໍອະນຸຍາດນຳ ໂດຍ ລູກຫຼານບ້ານເມືອງ ຜູ້ທີ່ໄດ້ຍິນຄລິບຂ້ອຍອອກໄປນີ້ກໍດີ. ຊາວນາງນັ້ນ ແລະ ເຂົາທິດອອງແມ່ນບໍ່? ຊຸມທິດອອງ ຊຸມເຂົາ ບ່າວພອນ ບ່າວນີ້ລະມາລົງຄລິບຂ້ອຍຕຳອິດນີ້ ບໍ່ ພໍ່ໃຫຍ່ບໍ່? ເວົ້າຂໍອະນຸຍາດນຳລູກຫຼານ ຂໍໂທດນຳເບິດທຸກຄົນ ຜູ້ທີ່ຍັງຟັງຄລິບຂ້ອຍນີ້ແຫຼະ. ເຈົ້າເອົາເມຍເປັນຫຍັງວ່າເອົາຜູ້ນີ້ກໍປົບໄປ ຜູ້ນີ້ກໍປົບໄປແຫຼະ ເວົ້າຄວາມຂີ້ດຽດລະອາຍນຳເຈົ້າ ແມ່ນເຈົ້າບໍ່ນອນນຳເຂົາບໍ່ວະ? ບອກສອນເຂົາ ແມ່ນບໍ່ລະ? ອັນນີ້ຄືກັນລະ ຄັນວ່າຂ້ອຍຕີ ຂ້ອຍຕີ ຮ້ອງຂ້ອຍເມືອແມ່ນບໍ່? ເຈົ້າເດໃດເອົາລູກເອົາເມຍເມືອຢູ່ນຳເຈົ້າ ໄປເຕະຕີລູກຂ້ອຍ ຫຼານຂ້ອຍ ຂ້ອຍບໍ່ຢາກບໍ່ຍອມເລີຍ ຄັນບໍ່ ຂ້ອຍຊິໄໝເຈົ້າໃດ໋. ຂ້ອຍເຄີຍໄໝແລ້ວ 6 ບາດ 15 ລ້ານ ອັນ 6 ແສນ 6-7 ແສນນີ້. ແນວນີ້ໃດ໋. ຜູ້ໃດອີກພໍ່ໃຫຍ່ມານະ? ເຂົາມາເປົ່າບໍ່? ເຂົາມາເປົ່າ. ເອົາ ເຮັດວຽກເອົາກໍໄດ້ຈ້ະພໍ່ໃຫຍ່. ເຮົາກໍເຮັດວຽກອັນນັ້ນແຫຼະເນາະ. ຈັ່ງຊີ້ໄດ໋ ເລື່ອງຫຍັງກໍດີ. ຄົນມາເປົ່າ. ບໍ່ແມ່ນວ່າອັນນັ້ນ ຄົນເຮົາມັນຕ້ອງມີທຳແຮກຮອກບອກສອນເນາະ. ແມ່ນແລ້ວ. ຄືກັນກັບພໍ່ເຖົ້າຂ້ອຍຢູ່ບ້ານກັງນີ້ ແລະເຂົາມາ ເຂົາບໍ່ແມ່ນເຂົາມາບອກສອນດອກຊຸດນັ້ນນະ ແປວ່າມາອັນຊຸດນັ້ນນະ ເມຍຂ້ອຍລົງໄປດຳນາ ດຳນານຳມັນ ນານີ້ຂ້ອຍຈ້າງພໍແຮງແຫຼະ. ເມຍບັດລົງໄປຢາ ບັດລູກບັດໄປຢູ່ໃນອັນນີ້ ບ່ອນເຂົາອັນກິນເຂົ້ານັ້ນ ກະແດວກະແດວຢູ່ ຂ້ອຍເລີຍໄປອຸ້ມເອົາລູກບັດນີ້ຂຶ້ນມາ ແລ້ວຂຶ້ນມາຂ້ອຍກໍບອກ ເຈົ້າໄປເຮັດຫຍັງຢູ່ໃນຫັ້ນນະ? ເອົາ ຂ້ອຍອັນໄປດຳນາຊ່ອຍເຂົາ ບໍ່ດຳກະຢ່າ ຂ້ອຍວ່າ. ນາຂ້ອຍຈ້າງເຂົາແລ້ວ ເອົາເທົ່ານັ້ນເທົ່ານີ້ ເຂົາໃຫ້ ປັນກັນເນາະ ປັນກັນເນາະ. ຜຸຍກໍຜຸຍຂ້ອຍ ລົດກໍລົດຂ້ອຍ ພໍພຽງແຕ່ມາອອກແຮງງານເຮັດຊື່ໆ ປັນກັນເຄິ່ງ. ເພິ່ນເລີຍໄປດຳນຳເຂົາບໍ່? ເພິ່ນເລີຍລົງໄປດຳ ປະລູກແດ່ວຢູ່ໃນນັ້ນ ລູກນ້ອຍໆນະ. ພໍ່ໃຫຍ່ເລີຍໄປເຫັນ ເລີຍໄປອຸ້ມເອົາເນາະພໍ່ໃຫຍ່. ຂ້ອຍເລີຍລົງໄປເບິ່ງ ມັນບໍ່ເຫັນເພິ່ນຂຶ້ນມາ ເລີຍລົງໄປ ແລ້ວລູກເລີຍຢູ່ໃນຕຽງນັ້ນ ແດ່ວໆຢູ່ ອີນ້ອຍໆນັ້ນ ຄົນຫາກໍໄດ້ 3-4 ເດືອນນີ້. ມັນຊິນັ້ນ ພະຍາ ຂ້ອຍກໍໄປອຸ້ມມາແລ້ວລູກເນາະ ຄືອີຕົນມັນ ຂຶ້ນມາ ເພິ່ນກໍແລ່ນຂຶ້ນມາ ປະກາແລ່ນຂຶ້ນມາ ເອີຍ ເອີຍ ຢ່າເອົາໄປນາ ເອົາໄປແນວໃດ ມັນດີຢູ່ ຜ້າບໍ່ມີແພ ຂ້ອຍວ່າ. ແລ້ວວ່າຂ້ອຍຮ້າຍ ອັນນັ້ນກໍພໍ່ເຖົ້າກັບລຸງກັບນ້ອງຊາຍກໍມາບອກ ເຈົ້າບໍ່ໃຫ້ເຮັດແນວນັ້ນ ຄັນເຈົ້າບໍ່ມັກບໍ່ຮັກແລ້ວ ໃຫ້ສົ່ງເຖິງເຮືອນເຖິງຊານວ່າ. ເອົ້າ ເຮັດໄດ້ຈັ່ງວ່າຂ້ອຍບໍ່ມັກ ຂ້ອຍໄປເຫັນອັນລູກດີ້ນລູກແດ່ວຢູ່ໃນອັນນັ້ນ ຂ້ອຍເອົາຂຶ້ນມາວ່າ ວ່າຊັ້ນບໍ່ ທຸກຄົນ ເອົາແນວນັ້ນໄດ໋ວ່າ. ຈັ່ງຊີ້ດອກ. ເອົ້າ ເຈົ້າພໍ່ໃຫຍ່ ເພິ່ນມາເຮັດຫຍັງຈ້າພໍ່ໃຫຍ່ນະ ວັນສິນ? ອັນໃດ? ນີ້ເພິ່ນມາຫຍັງ? ມາສົ່ງ ເຂົາມາເປົ່າແລ້ວນີ້ນະ. ເອົາ ໂອເຄຈ້ະ ພໍ່ແມ່ພີ່ນ້ອງ ໃຫ້ພໍ່ໃຫຍ່ເພິ່ນເຮັດວຽກກ່ອນ. ມາວັນສິນ ມີວັນນີ້ຄູ່ເທື່ອດອກ ຄູ່ສິນ. ເຂົາມາສົ່ງ ອັນຂ້ອຍອັນບໍ່ທັນລົງມາ ຄົນເຂົາເອົາຄັນບັກເບັງມາສົ່ງແລ້ວນັ້ນ ມັນຂ້ອຍແຊມຄັນບັກເບັງ ເຂົາບໍ່ທັນໄດ້ແຊມນະ. ສະແດງວັນສິນນີ້ພໍ່ໃຫຍ່ກໍຂຶ້ນຫິ້ງຂຶ້ນຫ້າງບໍ່? ປາດໂທ້ ລູກລ້ຽງຂ້ອຍ 30-40 ຜູ້ໃດເບົາແຫຼະ. ບ້ານຫ້ວຍເມົານີ້ ໜ້າທົ່ງໃດມີຜີແມ່ນບໍ່? ຫຼືວ່າຜີ ອັນຜີໝໍນະ ເຂົາລ້ຽງໝໍນັ້ນນະ. ເຂົາຊຳລະອອກເບິດ ແຕ່ລະນັ້ນ ປີໜຶ່ງເສຍ 2-3 ລ້ານ ຜູ້ໃດຜູ້ໜຶ່ງ ຜູ້ໜຶ່ງໃດ ອັນລ້ຽງຜີນີ້ໃດ. ມັນໄດ້ຫຍັງນຳມັນນະ ຜີນັ້ນ ອັນໄປລ້ຽງມັນນັ້ນ ເນາະ. ຄັນວ່າ ໂອ້ຍ ເລກອອກ ມາບອກເລກບໍ່ ຜີນັ້ນແມ່ນບໍ່? ບອກອັນນັ້ນບອກນີ້ ໃຄລະບອກອັນນີ້. ເອົາບໍ່ພໍເສຍໄກ່ເສຍໝູໃຫ້ມັນແຕ່ລະປີນະ ຜິດມັນນະ ມີແຕ່ຈະຂ້າຈະກິນເນາະ ມີແຕ່ ມີແຕ່ຈະຂ້າຈະອັນນັ້ນກັບເຮົາ ເຮັດຜິດອັນນີ້ກໍ ມັບເລີຍນະພໍ່ໃຫຍ່. ເອີ ຈັ່ງຊັ້ນດອກ. ຊື້ປີ້ງໄກ່ມາໃຫ້ພໍ່ໃຫຍ່ນະ ພໍ່ໃຫຍ່ນະ. ໂອເຄເນາະພໍ່ໃຫຍ່ເນາະ. ເອີ ຂຶ້ນໄປເປົ່າເດັກນ້ອຍໃຫ້ເຂົາ.